ມຸດວ່າ ຄືວ່າຫຍັງວະ ລູກສອງໃບແມ່ນບໍ່? ສອງໃບເຂົາມີປອກຫຍັງ ປອກແປດ ປອກແປດຄືຕ້ອງຫງາຍບໍ່? ປອກແປດກໍຫງາຍ ປອກເກົ້າກໍຫງາຍ. ສົມມຸດວ່າເຂົາເຈັດແຕ້ມເຂົາບໍ່ເອົາ ເຈັດແຕ້ມກໍງົມໄວ້. ງົມໄວ້ ງົມໄວ້ ຈົນກວ່າເຈົ້າຊິ ສົມມຸດວ່າແມ່ເຈົ້າເປັນແມ່ແບບ ສົມມຸດວ່າຫ້າແຕ້ມຈັ່ງຊີ້ ເພິ່ນເອົາ ເພິ່ນໄດ້ເກົ້າແຕ້ມ ເພິ່ນກໍບໍ່ໄດ້ກິນບໍ່? ໃຜເອົາແລ້ວໄດ້ເກົ້າແຕ້ມ? ແມ່ ແມ່ກໍໄດ້ກິນດອກ ແມ່ແຕ້ມສູງກວ່າ ເຈົ້າບໍ່ປອກ. ອໍ ຄືແບບ ບັດຫຍັງວະ ບັດຊົ່ວແມ່ໄດ້ເຈັດແຕ້ມ ແມ່ໄດ້ເຈັດແຕ້ມ ລູກໄດ້ຈັກແຕ້ມ? ລູກໄດ້ສອງໃບຫັ້ນບໍ່ເອົາ ແຕ່ວ່າເຈັດແຕ້ມ. ຈະເອົາກັນ ກໍສະເໝີ. ສະຫຼຸບຕ້ອງກິນປອກແປດແຄ່ປອກເກົ້າ ຢ່າງນັ້ນ. ຂ້ອຍກໍຈັກຊິອະທິບາຍ. ຫັ້ນແຫຼະ ເຂົາກໍສະຫຼຸບວ່າສຸດທ້າຍປອກແປດປອກເກົ້າຄືໃຫຍ່ສຸດ. ກໍປອກແປດປອກເກົ້າໃຫຍ່ສຸດ. ເຈົ້າຈັບສາມໃບ ຄັນແມ່ຈັບສາມ ລູກກໍຕ້ອງຈັບສາມ ຄັນໄພ້ໜ້ອຍ. ແຕ່ຄັນລູກໝັ້ນໃຈວ່າລູກປອກແປດປອກເກົ້າ ລູກຫງາຍ. ຄືແປດ ແປດປອກເກົ້າຫງາຍເລີຍ. ຄັນສົມມຸດວ່າຫງາຍສອງຂາ ອີກຂາໜຶ່ງເອົາສາມ ຄັນແມ່ບໍ່ມີແຕ້ມ ແມ່ກໍຕ້ອງໄປສູ້ກັບຂາອີກໄອ້ສາມໃບຫັ້ນນະ ແມ່ຕ້ອງໄປສູ້ກັບອີກຂາໜຶ່ງອະ ດຽວເຂົາເອົາສາມຄືກັນ. ອໍ ແຕ່ພວກຫງາຍນີ້ບໍ່ກ່ຽວແລ້ວ. ພວກຫງາຍນີ້ບໍ່ກ່ຽວແລ້ວ ເຂົາໄດ້ກິນແລ້ວ. ແມ່ຕ້ອງໄປສູ້ກັບຂາທີ່ວ່າອັນນັ້ນ ຖ້າສົມມຸດເປີດມາຂານັ້ນສາມຜີຈັ່ງຊີ້ ແມ່ແປດແຕ້ມ ແມ່ກໍບໍ່ໄດ້ແດກ ເຂົ້າໃຈບໍ່? ສະຫຼຸບ ແມ່ຕ້ອງຈ່າຍຮອບວົງ. ຕ້ອງຈ່າຍຮອບວົງ. ຂອງແມ່ຈັບສາມຜູ້ນີ້.